ຄືມິດແທ້ ເຂົາໄປຫາເງິນໝົດແລ້ວ. ແມ່ນ ຕ່າງຄົນຕ່າງໄປຫາວຽກເຮັດໝົດແລ້ວ. ໂອ້ ຮ້ອນ. ນີ້ຮ້ອນເນາະ. ແມ່ນ ຊ່ວງນີ້ໜໍ່ຈະຂຶ້ນແລ້ວຕິ ໄອ້ໜຶ່ງ. ເນາະ ໄປຊອກໜໍ່ເນາະ. ຢາກໄປຊອກຢູ່ ເພາະວ່າບໍ່ມີຫຍັງກິນແລ້ວ ພໍດີໜໍ່ຂຶ້ນນີ້. ເບິ່ງປາຍົງກັບດວງໃຈ. ຂຶ້ນໂຕທີ່ເຫຼືອງໆຢູ່ໃນດິນເນາະ ກໍຈະໄປ ຂ້ອຍຢ້ານປານໃດ ນະ. ເພາະມັນເປັນທາງໂຄ້ງນະ ລົດຈັກມັນຈະປິວມາຕະຫຼອດ. ປູກຕົ້ນໄມ້ໄວ້ກັນໄວ້ເນາະ. ແມ່ນ ກັນໄວ້. ນີ້ ບ່ອນເທິງຫັ້ນນະ ບ່ອນຮົ່ມມັນ. ອ້າຍເອື້ອຍນ້ອງ. ອໍ ເຮັດໄຮ່ກໍບໍ່ໄດ້ ໄປໄກບໍ່ໄດ້ພີ່ນ້ອງ ມີແຕ່ຍ່າງຢູ່ແຖວເຮືອນ ຢູ່ ໄປຕະຫຼາດໄດ້ຢູ່. ຕອນກາງຄືນນີ້ກໍ ຫຼືວ່າເຈັບ ມັນປວດແບບກະດູກເນາະ ຫຼືວ່າຊີ້ນ ກ້າມຊີ້ນ? ຄັນເຈັບບຶດໜຶ່ງກໍມັນຢາກເຈັບໄປບ່ອນຕີນມັນ. ເອີ ໜ້າຈະແມ່ນມັນ. ສະບາຍດີ. ສະບາຍດີ. ໄປເດີ ໄປເດີ ອົວ ອົວ. ສະບາຍດີ. ເດັກນ້ອຍຫຼິ້ນ ຫຼານນ້ອງຫຼ້າເນາະ. ແດດຮ້ອນຄັກອີ່ຫຼີ ມັນຄືວ່າສັ່ນຢູ່. ພາບມາ. ຮ້ອນເດ້ເນາະ. ມາກິນເຂົ້າໜົມ ໄປ ເອົາເຂົ້າໜົມ ເອົາກົວ ຮະ ເອົາເຂົ້າໜົມກ່ອນ ຮະ ບໍ່ ລອງຈັບເທິງກໍໄດ້ ໄປດິ ເອົາ ເອີ ເອົາ ມາ ໂອ້ຍ ຢ່າຕາກແດດໂອ້. ຂອບໃຈ ນ້ອງເຊຍ ນ້ອງຜູ້ສາວຂີ້ອາຍນີ້. ເອີຍ ເອີຍ ອາຍນີ້ ກິນໄດ້ ບໍ່ເອົາ ບໍ່ໃຫ້ແຫຼະ ບໍ່ໃຫ້ແຫຼະ. ອ່ະ ນັ້ນໆໆໆ ມາຂະໜົມນະ. ເອີ ຕ້ອງເຮັດຈັ່ງຊີ້ເນາະ. ເອີ ຄຳນ້ອຍໄປສວນບໍ່? ໄປໄຮ່ແລ້ວບໍ່? ສະບາຍດີແມ່ນ້ອງຫຼ້າ ດົນບໍ່ໄດ້ເຈີກັນແລ້ວ. ສະບາຍດີນ້ອງຫຼ້າ. ເມື່ອວານນີ້ຖ່າຍນ້ອງນຸດແລ້ວ ສຽງໄມມັນໃສ່ທາງໃນຕິ ບໍ່ໄດ້ຍິນສຽງ. ໂອ້ໂຫ ໂອ້ ຢູ່ ໂອ້ໂຫ ມັນຊິແຈ້ງ ເອົາໄປທາງນອກກ່ອນ. ສະບາຍດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີ. ມື້ນີ້ຢູ່ກັບນ້ອງຫຼ້າຄົນງາມເນາະ. ນ້ອງຫຼ້າເອົາຕັ່ງມາໃຫ້ເຮົານັ່ງຕາກແດດ ໜ້າດຳ. ເອົາຂະໜົມໃຫ້ເດັກນ້ອຍກ່ອນ. ນ້ອງຊົງ ຜູ້ໃດຢູ່ໜ້າເຮືອນນະ? ເດັກນ້ອຍນະ? ບໍ່ມີແລ້ວ. ບໍ່ມີແລ້ວ. ແມ່ນ. ໝົດແລ້ວເນາະ. ຄຳນ້ອຍໄປຫຍັງ? ຄຳນ້ອຍໄປສວນ. ພໍ່ເດ້? ໄປສວນນຳພໍ່. ຄຳນ້ອຍໄປສວນນຳພໍ່ນ້ອງຫຼ້າ. ແມ່ນ. ເອີ ຊົງເອົາ ເອົາ ເສັງໄດ້ທີໜຶ່ງບໍ່? ໄດ້ທີຫຍັງ? ເອີ ອ້າວ ຄືບໍ່ມີໝາກບຸນຢູ່ນີ້ຊັ້ນນະ? ເອີ ນ້ອງຫຼ້າ ໝາກບຸນ. ມື້ເຊົ້ານີ້ນ້ອງຫຼ້າເຮັດຫຍັງເກາະ? ເມື່ອໄລ່ໄຂ່ແຕກຢູ່ ຖາງຫຍ້ານະ ບ້ານ. ຖາງຫຍ້າ. ແມ່ນ. ນ້ອງຫຼ້າເຮືອໄລ່ໄຂ່ຍ່ອຍເຫັນບໍ່? ຖາງຫຍ້າວ່າຊັ້ນ. ມື້ອື່ນເຂົາກວດຫວາ? ເຂົາ ນ້ອງວ່າຫຍັງເກາະ? ວັນທີ 15 ເຂົາຈະມາເປີດຕາແສງ ເປັນຕາແສງ. ແດດຮ້ອນເນາະ. ແມ່ນ ແດດຮ້ອນ. ຖາງຫຍ້າຢູ່ໃສນະ? ຖາງໂຕຢູ່ໜ້າບ້ານນີ້ແຫຼະ. ຖາງຢູ່ໜ້າເຮືອນໜ້າບ້ານຊີ້ເນາະ. ແມ່ນ. ຕົ້ນໄມ້ນີ້ກໍຕັດຖິ້ມໝົດບໍ່? ບໍ່ຕັດກໍໄດ້. ບໍ່ຕັດກໍໄດ້ເນາະ. ແມ່ນ. ຮົ່ມເນາະ. ແມ່ນ. ເອົາອັນ ຖ້າມັນຍ່າງສູງຈົນເຖິງສາຍໄຟ ເຮົາກໍຕ້ອງໄດ້ຕັດ. ເອົາມັນສູງຕັດເນາະ. ແມ່ນ. ມັນຈະໄປເກາະສາຍໄຟ ອັນຕະລາຍເດ້ ຊັອດ. ແມ່ນ. ເພາະຄັນແມ່ນໂຕອັນມີຢາງໃຫ້ໃຄເດ້ ອັນໂຕເທິງຫັ້ນເນາະ ໂຕສູງຫັ້ນ ມັນບໍ່ມີສາຍຢາງຫໍ່ຫຸ້ມມັນ. ໝາກໜ່ຳໝາກຟັກນ້ອງຫຼ້າຂຶ້ນແລ້ວບໍ່? ບໍ່ ເປັດກິນໝົດ. ຮະ? ມັນເປັນຫຍັງ? ເປັດກິນໝົດ? ເປັດເຂົາ ແມ່ນ. ມື້ນັ້ນ ບັກງາມໆ ເປັດກິນເຂົາແບບ ປັດເທີໝົດເລີຍ. ກໍຄິດວ່າຊິຍາວ ພໍໄປເບິ່ງນະ ເປັດກິນໝົດ. ເອົານ້ອງຫຼ້າ ໂອ້ ຂະໜົມ. ຂອບໃຈ. ຮ້ານເຂົາຢູ່ແຄມທາງລົດ ຂີ້ຕົມຕິດໝົດ. ບໍ່ເປັນຫຍັງ. ໃຜຢູ່ນີ້ ເຖົ້ານີ້? ຢູ່ ຢູ່ກັບຫຼານນ້ອຍຕິ? ຢູ່ ໄວເຜົາກໍຢູ່. ໄວເຜົາບໍ່? ແມ່ນ. ເອົາ ກິນຂະໜົມໃສ່ ຍໍເຂົ້າຕື້. ອຸ້ຍ ຍໍຕື້ ຍໍເນາະ ເອົາຕົວເລາະ. ໂອ້ຍ ເນາະຂະໜົມ ເນາະຂະໜົມເດີ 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 ເນາະຂະໜົມ. ເປັນຫຍັງ? ຮະ? ເມື່ອຍບໍ່? ໂອ້ ໄອ້ເຄີຍນ້ອງຫຼ້າໄປຮັບຈ້າງເມື່ອຍແຮງ. ຂະໜົມເຂົ້າ ເຈົ້າ ເອົາເຈົ້າ ອັນນີ້ ອ້າວ ນີ້ ກິນ ກິນ ໂອເຄ ເອົາ ພາກັນພັກຜ່ອນເລີຍ. ແຊບບໍ່? ມືບໍ່ລ້າງແຊບແທ້ເນາະ. ຫາແຕ່ຫຼິ້ນຂີ້ຕົມ ຫຼິ້ນຂີ້ຕົມ ຫຼິ້ນໄມ້ ຫຼິ້ນອີ່ຫຍັງນີ້. ເດັກຮ້ອນເນາະ ອັນນີ້ ນ້ອງປາຍົງໄປເຊັງແລ້ວເນາະ. ແມ່ນ ໄປເຊັງ ນ້ອງປາຍົງ ນ້ອງດວງໃຈ. ແມ່ນ ແມ່ນເຊັງ ແມ່ນ ໄປເຊັງຢູ່ ມຊ ເມືອງພຽງບໍ່? ແມ່ນ. ເອົາ ເຂົາເຈົ້ານອນບໍ່ ຫຼືວ່າໄປກັບ? ໄປກັບບໍ່? ແມ່ນ ໄປກັບ. ອໍ ເອົາລົດຈັກ ທ່ຽວ. ແມ່ນ ລົດຈັກນ້ອງດວງໃຈຕິ? ແມ່ນ. ຍັງບໍ່ມີລົດຈັກດອກ ເລີຍເອົາຂອງນ້ອງດວງໃຈ. ຄືມິດແທ້ ເຂົາໄປຫາເງິນໝົດນະ. ແມ່ນ ຕ່າງຄົນຕ່າງໄປຫາວຽກເຮັດໝົດແລ້ວ. ໂອ້ ຮ້ອນ. ນີ້ຮ້ອນເນາະ. ແມ່ນ ຮ້ອນແຮງ. ຮະ ມື້ໃດກໍຮ້ອນຫັ້ນແຫຼະ ຄັນມັນ ບໍ່ ມື້ນັ້ນບໍ່ຮ້ອນ. ແທ້ມັນບໍ່ມີແດດເດ້ ມີແດດມັນກໍຮ້ອນ. ກໍດີວ່າມື້ວານນີ້ໄປເຮັດໄຮ່ແລ້ວບໍ່ຄ່ອຍຮ້ອນປານໃດ. ເນາະ ຖ້າເປັນແບບນີ້ນີ້ ໂອ້ຍ. ນ້ອງນ້ຳບໍ່ໄດ້ໄປສວນນ້ຳພອນເນາະ? ບໍ່ໄດ້ໄປມື້ນີ້. ບໍ່ໄດ້ໄປເນາະ? ແມ່ນ ມື້ນີ້ເຂົາວ່າຈະຊ້ອມຟ້ອນ ແຕ່ວ່ານ້ອງນ້ຳບໍ່ທັນໄປຊື່ ນະ. ກໍຊິຊ້ອມຟ້ອນຢູ່ຈັ່ງໃດ? ຊ້ອມຟ້ອນເປີດຕາແສງຫັ້ນ ເພາະວ່າເພິ່ນຈະປ່ຽນຕາແສງກຸ່ມຫັ້ນນະ. ອໍ ເລີຍວ່າອາຈານເພິ່ນບອກໃຫ້ຊ້ອມຟ້ອນຕື່ມ. ໄປຊ້ອມຟ້ອນເດີ ບ້ານເພິ່ນປ່ຽນຕາແສງ. ຜົນການສອບເສັງຍັງບໍ່ອອກເນາະ? ບໍ່ຮູ້ເລີຍ. ບໍ່ນັ່ງນະ. ນັ່ງຕັ້ງໄວ້ໜຶ່ງ. ໄປ ນ້ອງຫຼ້າຢ້ານບໍ່ທັນເນາະ. ແມ່ນ. ຢ້ານເຂົາເຈົ້າຊິມາກວດ ເຂົາມາກວດເຮືອນບໍ່? ຫຶ? ບໍ່ກວດ ແຕ່ວ່າມື້ເຊົ້ານີ້ເພິ່ນ ນາຍບ້ານປະກາດວ່າໃຫ້ຖາງຫຍ້າ ໜ້າບ້ານ ຖາງເດ້ເນາະ. ແມ່ນ ເພາະວ່າເພິ່ນຈະມາ ຢ້ານເພິ່ນຈະວ່າໜ້າອາຍ. ເພາະມັນ ນ້ອງຫຼ້າກໍໃສ່ລະບຽບເບົານຶກແລ້ວບັດນີ້ ເດີນທາງຍາກ ຊ່ວຍກັນເຮັດ. ອໍ ຄັນບໍ່ຮີບຖາງນີ້ຈັກໜ່ອຍນາຍບ້ານມາເບິ່ງເນາະ ມາກວດ. ແມ່ນ. ເມື່ອກີ້ນ້ອງຫຼ້າກໍມາ ນ້ອງຫຼ້າກໍຖາງໂຕຢູ່ນີ້ແລ້ວ. ຖາງ ຮະ? ຖາງໂຕຢູ່ນີ້. ອໍ ເມື່ອກີ້ແມ່ນຖາງທາງນອກເນາະ. ແມ່ນ. ນີ້ແມ່ນຖາງທາງໃນແມ່ນບໍ່? ແມ່ນ. ຈັ່ງຊີ້ພີ່ນ້ອງເນາະ ເຫັນບໍ່? ບໍ່ມີຫຍ້າ ບໍ່ມີຈັກນະ. ຈັກປວດແລ້ວ. ຈັກປວດແລ້ວ. ແມ່ນ ນ້ອງຫຼ້າກໍເລີຍ ອໍ ເອົາມືຖາງເລີຍ. ແຕ່ຢູ່ນີ້ມັນກໍມີຫີນຫຼາຍເດ້ນະ. ຫີນຫຼາຍ. ແມ່ນ. ຕັດຍາກຢູ່ ຄັນເອົາຈັກນະ. ດຽວຈະເກັບຂີ້ເຫຍື້ອຕາມນີ້. ປີໜ້ານ້ອງຫຼ້າກໍ ມ.7 ແລ້ວເນາະ. ແມ່ນ ມ.7. ມ.7 ຊິໄປເສັງຢູ່ໃສເນາະປີໜ້າເນາະ? ບໍ່ຮູ້ຄືກັນ. ຮະ? ເດັກນ້ອຍ ມາ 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 ເຮັດວຽກເອົາ. ເດັກນ້ອຍກໍຢາກທາງນຳ ເຫັນບໍ່ ດຶກມາທາງ ຢາກທາງນຳ. ເອົາ ທາງດີໆເດີ. ຄັນບໍ່ທາງດີໆນີ້ບໍ່ໄດ້ກິນຂະໜົມເດ້. ໂອ້ ພາກັນໄປທາງຢູ່ພຸ້ນ. ໂອ້ຍ ໃສ່ໝວກ ຢູ່ບ່ອນຮົ່ມ ທາງບ່ອນຮົ່ມເດີ. ໄປທາງບ່ອນແດດເດ້ ເຈັບຫົວເດ້. ຈັ່ງໃດກໍວ່າເປັນນຳອ້າຍນຶກເດ້. ໂອ້ໂຫ ມັນແຕ່ນ້ອຍເດ້ນະ. ແດດຮ້ອນຈັ່ງຊີ້ແຫຼະ ທາງຫຍ້ານີ້ມັນຕາຍໄວເດ້. ແມ່ນ ແດດຮ້ອນ ຕາຍໄວ. ມາທາງຢູ່ນີ້ມາ. ທາງເປັນຢູ່ບໍ່? ຮະ? ທາງເປັນຢູ່ບໍ່? ດຽວຈັກໜ່ອຍຜູ້ໃຫຍ່ບ້ານມາກວດເດ້ ເຮັດທາງ ເຮັດທາງ. ສີ່ຫ້າມື້ທີ່ຜ່ານມານ້ອງລາເຮັດຫຍັງ? ນ້ອງລາໄປຮັບຈ້າງ. ນ້ອງລາໄປຮັບຈ້າງ? ແມ່ນ. ໄປເຮັດວຽກມາຫຍັງ? ປູກໝາກເດືອຍບໍ່? ໝາກເດືອຍ ແລ້ວກໍເຂົ້າໂພດ. ໂອ້ ປູກໝາກເດືອຍ ເຂົ້າໂພດ. ແມ່ນ. ນ້ອງລາດຳນາເປັນບໍ່? ເປັນ. ເປັນຢູ່? ເປັນຢູ່. ໂອ້ ອ້າຍນຶກເຮັດນາບໍ່? ໄດ້ອັນ ຮະ ບໍ່. ບໍ່ໄດ້ເຮັດ. ໄດ້ຜົວທີ່ມີນານີ້ກະ ແມ່ຍ່າດີໃຈໄດ໋ເນາະ. ແມ່ນ. ໄດ້ລູກໃພ້ດຳນາເປັນ. ບາງຄົນນີ້ດຳນາບໍ່ເປັນເດ້. ມີແຕ່ກ່ຽວເຂົ້າເປັນ. ປາດໂທ້ ຄັກແທ້ ຕັດແຕ່ຍອດ ຕັດແຕ່ປາຍມັນຊື່ໆ ບໍ່ໄດ້ກິນຂະໜົມໃດ ໄດ້ກິນແຕ່ເຄິ່ງໜຶ່ງໃດ. ບາດນີ້ ບາດໃດ ກົວ ໂອ້ ທາງຕ່ຳເດ້ ຜູ້ບ່າວສາວນ້ອຍນີ້ ຄືວ່າຕັດແຕ່ປາຍມັນ ຕັດແຕ່ຍອດມັນຊື່ໆ. ຮະ ມັນຫຍັງຫັ້ນ? ຄ່ອຍໆທາງໄປນຳກັນນ້ອງລະ ໃຫ້ກ້ອງເຫັນໝົດທຸກຄົນ. ເປັນຄົນລະທາງ ລົມກັນໄປ. ໂດຍ. ມື້ເຊົ້າເຮັດຫຍັງກິນນະ? ມື້ເຊົ້ານີ້ນະ ຕຳມະເຂືອ. ຕຳມະເຂືອ. ແມ່ນ. ແຊບ. ແຊບ. ມີຂີງບໍ່ນ້ອງລະ? ຂີງນະ. ຂີງໃຫຍ່ນະ. ຕອນນັ້ນເອື້ອຍເອເພິ່ນກໍເອົາມາໃຫ້ກິນຢູ່. ມີໂຕທີ່ເຂົາຂາຍຂີງຢ່າງໃຫ້. ຊ່ວງນີ້ໜໍ່ຈະຂຶ້ນແລ້ວຕິ ອ້າຍນຶກ. ເນາະ ໄປຊອກໜໍ່ເນາະ. ຢາກໄປຊອກຢູ່ ເພາະວ່າບໍ່ມີຫຍັງກິນແລ້ວ ພໍດີໜໍ່ຂຶ້ນນີ້. ເບິ່ງປາຍົງກັບດວງໃຈ. ຂຶ້ນໂຕທີ່ເຫຼືອງໆຢູ່ໃນດິນເນາະ ກະແຊບ. ໃຫ້ນ້ອງປາຍົງກັບດວງໃຈ ເສັງແລ້ວ ເສັງແລ້ວກັນເນາະ. ຈະໄປຊອກ ຈະໄປຊອກ ລາວກໍວ່າຈະໄປຊອກມາຫາກິນຢູ່. ໄປລັກເອົາເນີ ໄປລັກເອົາເນີ ໜໍ່ນະ. ຮະ? ບໍ່ຮູ້ແຫຼະ ຂອງລວມ. ຂຶ້ນພູແລ້ວກໍໄປເອົາເລີຍ. ຢູ່ໃສ? ນ້ອງລາກໍເຄີຍໄປເອົາຢູ່ນີ້ ຢູ່ນີ້ກໍເຄີຍໄປຢູ່. ອັນນີ້ບໍ່? ອັນນີ້ແມ່ນ ປ່າສະຫງວນ. ປ່າສະຫງວນ. ເອົາໄດ້ບໍ່? ໄດ້ຢູ່ຕິເນາະ ບໍ່ຫຼາຍເນາະ. ແມ່ນ. ເອົາມາກິນຊື່ໆເນາະ ບໍ່ແມ່ນເອົາໄປຂາຍເນາະ. ແມ່ນ. ຄັນເອົາບໍ່ໄດ້ນີ້ກໍ ປີກາຍນີ້ອ້າຍກັບອັນຫຍັງໄປຈີ່ເດ້ ໄປເອົາເດ້. ຈະມີຫຼາຍຢູ່ບໍ່? ໄດ້ສອງສາມໜໍ່ຊື່ ໆ. ອ້າວ ສ່ວນຫຼາຍຢູ່ນີ້ກໍບໍ່ຄ່ອຍຈະມີຫຼາຍ ນ້ອງລາກໍມັກຈະໄປຊອກຢູ່ນີ້ ແຕ່ວ່າທາງນີ້ມັນໄກກວ່າ. ມື້ນີ້ເຂົາບໍ່ຈ້າງເນາະ. ມື້ນີ້ບໍ່ໄດ້ຮັບຈ້າງ. ບໍ່ຈ້າງເງິນ. ມື້ໃດເຂົາຮັບຈ້າງ ນ້ອງລາກໍຢູ່ບ້ານ ຈະໄດ້ໄປ. ວ້າວ ຜູ້ສາວຜູ້ບ່າວນ້ອຍຫັ້ນ ຕັດແຕ່ຍອດມັນຊື່ໆເດ້ນະ. ປ້າດ ເກີດລະເບີດຢູ່ນີ້ເດ້ ມາ ລະເບີດ ຂາຍໜັກຢູ່ນີ້. ມື້ເຊົ້ານີ້ນ້ອງຫຼ້າທາງຢູ່ນີ້ ປະໂທ້ ລຽນກັນເລີຍ. ມານະ. ແມ່ນ. ມາຂີ້. ໂອ້ ຄັກແທ້. ມີຕົ້ນໄມ້ກໍຮົ່ມດີເນາະ ເຢັນດີ. ແມ່ນ. ທີ່ອອກຫວາ? ຕັດຕົວນັ້ນອອກກໍໄດ້. ຢູ່ໃສ? ຕັດເດີ ມາຕັດເດີ. ບໍ່ຮູ້ຕັດຈັ່ງໃດ ຕັດແຕ່ຕັດຖິ້ມໝົດ ມັນບໍ່ອັນນີ້. ອັນນີ້ຕັ້ງປູກຫວາ? ຫື? ຕັ້ງປູກ. ເອີ ຄິດວ່າມັນຕັ້ງແຕ່ ແມ່ນ ຕົວນັ້ນລົດຈັກມັນຈະມາລົ້ມຢູ່ນີ້ຕະຫຼອດ ປູກໄປນີ້ ມັນ ອີເບນີ້ມັນກໍຈະບໍ່ຄ່ອຍຢ້ານປານໃດ ນະ ເພາະມັນເປັນທາງໂຄ້ງນະ ລົດຈັກມັນຈະປິວມາຕະຫຼອດ. ປູກຕົ້ນໄມ້ໄວ້ກັນໄວ້ເນາະ. ແມ່ນ ກັນໄວ້. ທາງນັ້ນກໍຄືກັນ ກັນໄວ້. ເອີ ຕົ້ນໄມ້ອັນນີ້ມັນແຂງກ່ອນເນາະ. ແມ່ນ ແຂງ ແຂງ ກັນລົດພີ່ນ້ອງເນາະ. ເຮືອນນ້ອງຫຼ້າມັນຢູ່ແຄມທາງ ມັນຢູ່ມໍ່ທາງລົດ ທາງໂຄ້ງເລີຍ ອັນຕະລາຍ. ປູກຕົ້ນໄມ້ໃຫຍ່ກັນລົດ ຢ້ານລົດເສຍຫຼັກໂດດໃສ່ເຮືອນເຮົາ. ມີ FC ວ່າຊິລ້ຽງຊີ້ນດາດຢູ່. ຫື? ລ້ຽງຊີ້ນດາດແກ້ງນາງຟ້າ ແກ້ງນາງຟ້າທີ່ຊ້ອນລົດນຳກັນນະ. ເອີ ຄົນເບິ່ງເກືອບ 1 ລ້ານແລ້ວເດ້. ອ້າວ ຮູບອັນໃດ ຮູບອັນນະ ຮູບຊື່ໆ. ແມ່ນ ເອີ ຮູບຊື່ໆ 8 ແສນປາຍ ເບິ່ງເມື່ອວານ. ອັດຫາຫັ້ນນະ. ແມ່ນ ຄົນກົດໄລ 4,000 ບໍ່? ປາດໂທ້ 4,000 ເກືອບ 5,000 ເນາະ. ກໍຄິດບໍ່ຮອດດອກ ຢູ່ໆ ລະຖ່າຍເອົາຊີ້ເນາະ. FC ວ່າແກ້ງນາງຟ້າວ່າຊັ້ນ. ແມ່ນ ມີອັນ FC ເພິ່ນວ່າຊິລ້ຽງໝູກະທະແກ້ງນາງຟ້າກ່ອນວ່າຊັ້ນ. ເພິ່ນໄດ້ຍິນເພິ່ນເວົ້າວ່າຊິລ້ຽງຊີ້ນດາດແກ້ງນາງຟ້າວ່າຊັ້ນ. ແກ້ງນາງຟ້າຄິວເຂັ້ມ. ນີ້ລົງມາແລ້ວ. ທາງຢູ່ພຸ້ນໜ້ອຍ ໃສ່ ທາງພຸ້ນ ທາງພຸ້ນ ໄປ ນີ້ ບົນເທິງຫັ້ນນະ ບົນຮົ່ມມັນ. ອ້າຍເອື້ອຍນ້ອງ ອ້າຍເອື້ອຍນ້ອງຫຼ້ານີ້ໄປອັນໄທແດ່ເນາະ. ແມ່ນ ໄປໄທ ໄປຫາເງິນຢູ່ໄທ. ອາກົວ ງູ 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 ນາ ນາ ແມ່ນບໍ່? ງູແມ່ນຫຍັງກໍນານະ? ງູ ງູແມ່ນນະ ນະ ແມ່ນນະ ນາແມ່ນໜູ ໜູ ແມ່ນນາແມ່ນໜູ ໜູ ນາ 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 ນາແມ່ນງູ. ປິດເທີມແລ້ວ ນ້ອງຫຼ້າກໍບໍ່ໄດ້ໄປຫາເງິນຊ້ຳ ມີແຕ່ ແມ່ນ ຫາແຕ່ຢູ່ບ້ານນີ້ຊິ. ສະບາຍດີ. ຖ້າເບິ່ງນ້ອງປາຍົງ ນ້ອງປາຍົງຊິໄປບໍ່? ຕື້ ຕູນາຕື້ ຕູນາເອນຸກ ຕົວ ຕົວ ຖ່າຍນ້ອງຫຼ້າກໍໄດ້ ລອງຖ່າຍ ເຂົາບໍ່ເບິ່ງອ້າຍດອກ ເບິ່ງແຕ່ນ້ອງຫຼ້າ. ເຂົາເບິ່ງແຕ່ນາງຟ້າ ງາມ. ແລ້ວແລ້ວ ໄປກິນຂະໜົມບາດນີ້ ແລ້ວແລ້ວ. ໃຜ ທີ່ລິໃບໄມ້ນີ້ບໍ່ໃຫ້ກິນເຂົ້າໜົມ ບໍ່ໄດ້ທາງນີ້ໄດ້ກິນ. ເດັກນ້ອຍຈ້າງກິນເຂົ້າໜົມເລີຍນະເນາະ. ເຢ້ ໃຊ້ຍາໄດ້ນຶກແລ້ວເນາະ. ມາກິນເຂົ້າໜົມໄວ້ ພໍດີ ມາ ປາດາ ມາ ມາ ເຂົ້າໜົມຍັງຢູ່. ມາເຮັດວຽກ ຈ້າງກິນເຂົ້າໜົມ ຍັງພໍຢູ່ບໍ່? ມາເອົາແມ່ ອຸ້ຍ ຍັງພໍຢູ່ບໍ່? ເມື່ອກີ້ເກືອບຜູ້ລະຖົງແລ້ວ ມາເບິ່ງດູ. ອ້າວ ອາກົວ ໄປດິ ເອົາ ເອົາ ໄປໄດ້ ໄດ້ທາງຍາມເມື່ອກີ້ໄດ້ກິນ ຖ້າໄປທາງຍາມບໍ່ໄດ້ກິນ ບໍ່ໃຫ້. ເອົາ ຢອກຊື່ໆ ມາ ເອົາມາ ຜູ້ບໍ່ທາງຍາກໍໄດ້ກິນ ເອົາ ມາ ຜູ້ຫຼິ້ນກໍໄດ້ກິນ ມາ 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 ເອົາ ໄປດິ ເອົາ ເອົາ ອຸ້ຍ ຂໍອະໄພພີ່ນ້ອງ ຈາມ ບໍ່ມີຂີ້ຝຸ່ນກໍຈາມ. ໄປ ໄປຫຼິ້ນນຳລາວ ບໍ່ນຶກແກ່ເສື້ອແຂນຍາວ ມັນອົບເອົ້າຮ້ອນພີ່ນ້ອງເນາະ ເຫື່ອໄຫຼໄຂ່ຍ່ອຍ. ນ້ອງລາໄດ້ສ້ອມຫຼັງຄາແລ້ວ. ເອົ້າ ບໍ່ໄດ້ໃຊ້ໝົດເລີຍ ຍັງປ່ຽນແຕ່ໜ້ອຍດຽວຊື່ໆ. ນ້ອງລາໄດ້ປ່ຽນຫຍ້າແລ້ວເນາະ ບໍ່ໄດ້ປ່ຽນໝົດຊ້ຳ. ຫຍ້ານີ້ບໍ່ໄດ້ປ່ຽນໝົດຊ້ຳເນາະ. ແມ່ນ. ປ່ຽນແຕ່ບ່ອນທີ່ມັນມັກຮົ່ວຫັ້ນບໍ່? ແມ່ນ. ອໍ ຂອງນ້ອງລາຍັງແຂງແຮງຢູ່. ຂອງນ້ອງປາຍົງນີ້ຄືບາງຢູ່ ແລ້ວກະຂອງນ້ອງນຸດ ເຫັນຄລິບນ້ອງນຸດບໍ່? ເຫັນຢູ່. ອັນນັ້ນກິນນ້ຳ. ນີ້ເປັນປ່ອງເປັນຮູຢູ່ນີ້. ແມ່ນ ເປັນຮູແບບນີ້ ແລ້ວເວລາຝົນນ້ອຍອອກມາແລ້ວຈະເຂົ້າມາເລີຍ. ປ່ຽນແຕ່ບາງບ່ອນ. ເກືອບຊິຖືກເລກແລ້ວ ເກືອບຊິໄດ້ ນ້ອງລາເກືອບຊິຖືກເລກແລ້ວ ຊິຍົກປ່ຽນເບິດນີ້ ຊິໃສ່ກະເບື້ອງເອົາ. ແມ່ນ ຖ້າຖືກແລ້ວລະປ່ຽນເລີຍ. ມາກິນນ້ຳ. ກິນນ້ຳ. ນ້ອງບໍ່ໄດ້ແຊ່ນ້ຳຕິ? ແມ່ວ່າແຊ່ຢູ່. ມີນ້ຳເຢັນບໍ່? ເບິ່ງກ່ອນເດີ. ບໍ່ມີ. ມີຢູ່. ແມ່ນ້ອງລາຍັງເຈັບຫົວເຂົ່າຢູ່ບໍ່? ເຈັບແຮງ. ກິນຢາແລ້ວ? ເປັນຫຍັງຮູ້ມັນເຈັບ. ເຈັບ. ນີ້ລະມັນເຄີຍນີ້ບໍ່? ເອົາ. ເປັນຫຍັງຮູ້? ມັນບໍ່ແມ່ນກະດູກໜີບເສັ້ນບໍ່? ບໍ່ໄດ້ໄປກວດນະ? ບໍ່ ບໍ່ໄດ້ໄປ ມັນເຈັບແລ້ວລຸກກໍລຸກບໍ່ໄດ້ ອັນ ເນາະ ນັ່ງກໍນັ່ງບໍ່ໄດ້ກໍ ນັ່ງກໍນັ່ງລຳບາກບໍ່? ລຳບາກ. ອໍ ເມື່ອຄືນນີ້ ແຈ້ງບໍ່ ນ້ອງຢູ່ທາງນີ້ຕິ? ເມື່ອຄືນນະ. ແມ່ນ້ອງລາເຈັບຫົວເຂົ່າ ເຈັບທັງສອງເບື້ອງແລ້ວບໍ່? ເບື້ອງດຽວ ເບື້ອງຂວາພີ່ນ້ອງເນາະ. ກະດູກເຮົາມັນອັນນັ້ນບໍ່? ກະດູກເຮົາອ່ອນມັນອັນນັ້ນບໍ່? ເຮັດໃຫ້ກໍບໍ່ເປັນ ເຮັດເປັນແລ້ວກໍເຈັບ. ອໍ ເຮັດໃຫ້ກໍບໍ່ໄດ້ ໄປໄກບໍ່ໄດ້ພີ່ນ້ອງ ມີແຕ່ຍ່າງຢູ່ແຖວເຮືອນ ຢູ່ໄປຕະຫຼາດໄດ້ຢູ່. ຕອນກາງຄືນນີ້ກໍເຈັບບໍ່? ປວດ ນອນບໍ່ຫຼັບ. ນ້ອງຫຼານໃຫ້ບີບ ໄປນວດໃຫ້ ລູກສາວ ເວົ້າຕາມອ້າຍເນາະ ແມ່ນ້ອງລາວ ແມ່ນ້ອງລາວ ບໍ່ນຳລູກ ໃຫ້ລູກສາວຢາ ທາຢາໃຫ້ ແລ້ວກໍນວດ ຢາຄັນເສັ້ນເດ້ ທາໃສ່ບໍ່ນ້ອງລາ? ແມ່ນ. ແມ່ກໍບໍ່ໄດ້ມີຢາເດ້. ບໍ່ພາແມ່ໄປກວດ ອັນສ່ອງໄຟຟ້ານະ. ໄວ້ຈະພາ ມື້ໜ້າເດີ. ໂດຍ. ພາໄປ ບໍ່ໄດ້ເສຍຫຼາຍດອກ ໄປສ່ອງໄຟຟ້າຊື່ໆ ບໍ່ເກີນ 2-3 ແສນຕິ. ໂດຍ. ແຕ່ກໍມີແຕ່ຄ່າຢາຊື່ ແມ່ນເນາະ. ແຕ່ຢູ່ຫວຽດນາມບໍ່ໄດ້ນັ້ນເນາະ ບໍ່ໄດ້ເສຍຫຼາຍເນາະ ມີແຕ່ເສຍຄ່າຢາມັນຍັງ 50 ພັນ. ບໍ່ ອັນນັ້ນເຮົາມີອັນບັດນັ້ນຊື່ໆ ປະກັນ ອີ່ຫຍັງ ປະກັນໄພອັນຫຍັງຫັ້ນ ປະກັນສັງຄົມ. ເຂົ້າ ມັນ ມັນເຂົ້າ ອັນນີ້ກໍ ອັນນີ້ເຂົ້າເນາະ ຫຼືຈັ່ງໃດ? ອັນ ໄຂ່ ໄຂ່ແຕ່ທາງເທິງນີ້ ໄຂ່ບ່ອນນີ້ແຫຼະ. ອໍ ທາງລຸ່ມນີ້. ອໍ ເຈັບເສັ້ນ ຢ້ານມັນກະດູກໜີບເສັ້ນບໍ ຫຼືວ່າເຈັບ ມັນປວດແບບກະດູກເນາະ ຫຼືວ່າຊີ້ນ ກ້າມຊີ້ນ? ຄັນເຈັບບຶດໜຶ່ງກໍມັນຢາກເຈັບໄປຕີນ. ໜ້າຈະແມ່ນມັນກະດູກໜີບເສັ້ນແລ້ວຊັ້ນນະ. ຄັນມັນມຶນໄປແມ່ນບໍ່? ມຶນໄປແມ່ນບໍ່? ອ້າຍເຄີຍປວດຫຼັງນີ້. ປວດ. ເຈັບກະໂພກກົ້ນນີ້. ເຈັບໄປໝົດ. ຕອນກາງຄືນແມ່ນອນ ປາຍຕີນກໍມຶນ ມັນມຶນ ມັນຊາ. ບາງຄືນນີ້ນອນບໍ່ຫຼັບເລີຍ ມີແຕ່ລຸກນັ່ງຢູ່ຫັ້ນແຫຼະ. ລຸກນັ່ງ. ບາງຄືນກໍນອນຫຼັບ ບາງຄືນກໍນອນບໍ່ຫຼັບແມ່ນບໍ່? ປວດເນາະ. ແນວນັ້ນແຫຼະ ຕອນອ້າຍເຈັບແອວຄືກັນ ແຕ່ກະດູກໜີບເສັ້ນ ນອນໄດ້ເອົາໝອນຫົວນະ ມາຮອງແອວນີ້ ເຮັດຈັ່ງຊີ້ຢູ່ ນອນ ຈຶ່ງນອນຫຼັບ. ເຈັບປວດເມື່ອຍ ຄືວ່າມັນປວດແລ້ວມັນຄືວ່າເມື່ອຍຫັ້ນນະ ແມ່ນບໍ່? ປວດແລ້ວມັນເມື່ອຍ ມັນຄືເມື່ອຍລອຍໄປນະ. ມັນເຈັບມັນເມື່ອຍຫັ້ນ ກໍນອນກໍບໍ່ຫຼັບ ເປັນແນວໃດກໍບໍ່ຊ່າງເຮັດໄດ້ເນາະ. ແມ່ນ ເຮັດຈັ່ງໃດກໍມັນຄືວ່າມັນຫງຸດຫງິດຢູ່ເນາະ. ມັນແບບຈັ່ງໃດ ຢູ່ແນວໃດກໍຢູ່ບໍ່ໄດ້ຫັ້ນນະ ມັນຄືວ່າເມື່ອຍແບບ ມັນຫງຸດຫງິດ. ບໍ່ໄດ້ກິນຢາຫຍັງ ມີແຕ່ທາຢາຊື່. ຢາອັນ ຢາຫຍັງ? ເຈັບເສັ້ນ ອັນດີເຈັບເສັ້ນ. ອໍ ຊື້ອັນກິນຊື່ ຕ້ອງເຈັບດົນແລ້ວບໍ່? ຈັກປີແລ້ວ? ເຈັບປີນີ້ແຫຼະ. ມີແຕ່ປີນີ້? ໂອ້ ຍັງບໍ່ດົນເທົ່າໃດ. ແມ່ນ. ນີ້ໄປກວດ. ໂດຍ. ປະໄວ້ດົນ ດຽວມັນຊິນັ້ນເດ້. ໂດຍ. ຢ້ານມັນຊິເປັນຫຼາຍ ເຈັບ ຕ້ອງໄປສ່ອງໄຟຟ້າເບິ່ງ ເປັນນຳກະດູກບໍ່ ຫຼືເປັນນຳອີ່ຫຍັງ ເສັ້ນ. ທາຢາຄັນເສັ້ນໃສ່. ພໍ່ນ້ອງຫຼ້າແທ້ບໍ່ເປັນຫຍັງເນາະ? ມີແຕ່ຫາຍໃຈ. ແມ່ນ ຫາຍໃຈ ຟືດບໍ່? ຟືດ ແມ່ນ. ພໍ່ນ້ອງຫຼ້າເປັນຄືກັບຍ່ານ້ອງຫຼ້າ. ຫາຍໃຈຟືດ ຍ່າງຊື່ໆກໍເປັນແນວນັ້ນ. ນ້ຳບໍ່ເຢັນ. ບໍ່ເຢັນບໍ່? ບໍ່. ເຢັນແລ້ວ ເຢັນຢູ່ເດ້. ເອົ້າ ຄືວ່ານັ່ງໂຕະບັດນີ້ ເພື່ອນເດ້ ເພື່ອນຄັກ. ເອົ້າ ໄປກິນນ້ຳ. ກວ່າຊໍໄກນະ. ນ້ຳດື່ມຕຸກເທົ່າໃດແລ້ວ ຢູ່ບ້ານນ້ອງນະ? ຕຸກ 16 ພັນ. 16 ພັນ. ແມ່ນ. ຢູ່ບ້ານພຸ້ນ 15 ນັ້ນລິ? ລົງລະ. 15 ບໍ່ໄດ້ລົງຕິ? ຄືເກົ່າ. ມັນຄືເກົ່າ. ປົກກະຕິ ແມ່ນ. ມັນຂຶ້ນແຕ່ສອງສາມເດືອນທີ່ຜ່ານມາຫັ້ນກະ ມັນກະ ແມ່ນ. ຢຸດຢູ່ຊ່ຳນີ້ນະ. ມັນກະແພງ. ວ້າວ ເອົາຕັງມາໃຫ້ ພຸ້ນກິນນອກກໍມີ. ເອົາອີກບໍ່? ໜັກບໍ່? ເປື້ອນ ເປື້ອນ. ເປັນຫຍັງ ບໍ່ນັ່ງດອກ ຢືນຢູ່. ເອົາ ເຊັດ ເຊັດ ມັນຂະຫຍັນກໍເຊັດ ນະ. ມັນໜ້າຈະເອີຍຫຼີ ມັນໜ້າຈະເອີຍຫຼີຈ້ະ. ບໍ່ມີຄລິບລົງແລ້ວ ນ້ອງປາໂຢງ ນ້ອງໃຈກໍບໍ່ຢູ່ ນ້ອງປາຊົງກໍໄປໄທ ມາຖ່າຍແຕ່ນ້ອງຫຼ້າ ໄປຜູ້ດຽວແລ້ວບັດນີ້. ຮະ? ປາຊົງໄປມື້ໃດ? ໄປວັນ ມັນຫຍັງວະ? ວັນສຸກບໍ? ໄດ້ສີ່ຫ້າມື້ແລ້ວບໍ? ເພິ່ນ ນ້ອງປາຊົງໄປໄດ້ສີ່ຫ້າມື້ແລ້ວເດ້. ຮະ ສີ່ຫ້າຫົກມື້ແລ້ວເດ້. ປະມານເພິ່ນຈະກັບມາອີກຢູ່ບໍ່? ກັບມາເຂົ້າໂຮງຮຽນອີກແລ້ວວ່າຊັ້ນ. ຈະກັບມາເຂົ້າ. ໂອ້ ຕ້ອງໄດ້ຕົກ ປີໜ້າ ຢູ່ ມ.4 ວ່າຊັ້ນ. ມ.4 ແລ້ວເນາະ ນ້ອງປາໂຢງຢູ່ ມ.5 ອັນນັ້ນຈະຢູ່ ແມ່ນໆ ມ.4 ແລ້ວເນາະ. ລາວເຂົ້າແຕ່ຮອດ ມ.3 ແລ້ວອອກ ແລ້ວກໍປີໜ້ານີ້ກໍເຂົ້າ ມ.4 ບໍ່ທັນນ້ອງ. FC ຫຼາຍຄົນ ໂອ້ ຄລິບນັ້ນຄົນເບິ່ງຫຼາຍຢູ່ເດ້. ແມ່ນ. 30,000 30,000 ປາຍເລີຍ. ຊິ 40,000 ແລ້ວເດ້. 30,000 ປາຍແລ້ວຄົນເບິ່ງ. ບອກ FC ຫຼາຍຄົນກໍຢາກໃຫ້ນ້ອງປາຊົງຫັ້ນເຂົ້າໂຮງຮຽນ ໃຫ້ມີການສຶກສາແດ່. ບາງທີອາດຈະຜູ້ງາມຈັ່ງຊີ້ເນາະ. ແມ່ນ. ຄັນເຮົາງາມ ຄັນບໍ່ມີການສຶກສາກໍ ສົມມຸດມີໂອກາດ ບາງທີເຂົາເຈົ້າຈ້າງໄປເປັນນາງງາມອີ່ຫຍັງຫັ້ນນະເນາະ. ແມ່ນ. ຄືນ້ອງອັນນັ້ນເນາະ ລູກອັນໃນບ້ານເກົ່າຫັ້ນນະ ພວນເຮືອນງາມໆຫັ້ນນະ. ຜູ້ໃດກໍ ແຟນຕາ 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 ເປັນເພື່ອນກັບຊຽງຄຳ ເອົາໄປແບບນັ້ນບໍ່? ແມ່ນ ເຂົາກໍເອົາຜູ້ທີ່ມີຄວາມຮູ້ເດ້ ຕອບຄຳຖາມໄດ້ອີ່ຫຍັງນະ. ແຕ່ເບິ່ງລັກສະນະແລ້ວຄືວ່າເປັນຄົນສະຫຼາດຢູ່ ນ້ອງປະຊົມ. ສະຫຼາດ ກໍເວົ້າເກັ່ງຄືນ້ອງຫຼ້າຢູ່. ນ້ອງຫຼ້າໄດ້ເປັນນາງແບບແລ້ວບໍ່? ບໍ່ລອດແຫຼະ ເປັນບໍ່ໄດ້ ບໍ່ສູງເນາະ ບໍ່ສູງ. ສູງແມັດເທົ່າໃດກໍນ້ອງຫຼ້າ? 40 ປາຍຊິຕິ ແມັດ 40 ປາຍ ໜ້າຈະປະມານນັ້ນ ແມັດ 50 ປີ. ບໍ່ຮູ້ນະ ອ້າຍບໍ່ເຄີຍ ອ້າຍກໍແມັດ 50 ແທກເທື່ອ 58 ບໍ່? 58 ນີ້ອ້າຍ 58 59. ນ້ຳໜັກຫຼຸດລົງ ຕັດຄລິບເບິ່ງໜ້າຕິດຢູ່ກັບໜ້າຈໍຕະຫຼອດ ຈົນຈ່ອຍຜອມ ປວດຕາ ກໍເລີຍແບບມັນເຮັດໃຫ້ເຮົາຈ່ອຍນະ. ໄອ້ຕັດຕໍ່ຄລິບຫຼາຍ. ນ້ອງປາເຢັງກໍໄປເສັງແລ້ວເນາະ? ຍັງເນາະ? ບໍ່ ວັນທີ 17. ໄດ້ໄປເຈີເນຍ ມື້ນີ້ອ້າຍຊິໄປເກັບມັນໃບຂີ້ເຫຼັກເດ້ ຮູ້ບໍ່? ໃບຂີ້ເຫຼັກ ໃບຂີ້ເຫຼັກ ກິນ ເກັບໄປຝາກກິນນະ ກິນ. ຄິດວ່າເປັນຢາ ມັນກໍມີເປັນສັບພະຄຸນຫັ້ນ ເປັນ ເປັນຢາຢູ່ ເປັນໃບອັນນ້ອຍໆ ມີຕາມແຄມທາງກໍບັກຫຼາຍ ຂີ້ເຫຼັກ ຮະ ເກັບເອົາໄປໃຫ້ນາ ໃຫ້ນາ ເອົາເປົາໜຶ່ງເປົາປາຍ ເກັບກິນ ຫຼືວ່າເປັນຢາ? ເກັບກິນ ເອົາໄປຝາກ ໄປຝາກໃຫ້ພີ່ນ້ອງພຸ້ນ. ໂດຍ ອ້າຍໜູຈະກັບໄປບ້ານ. ອ້າຍມາ ບໍ່ມີຄລິບລົງ ເລີຍມາແວະຖ່າຍນ້ອງກ່ອນ ຈະເລີຍ ຕອນກັບນີ້ກໍຊິແວະເກັບອັນບັກຂີ້ເຫຼັກໄປຕາມທາງ. ໂດຍ ຢູ່ຕາມທາງນີ້ກໍມີຢູ່ ຫຼືວ່າຢູ່ ຢູ່ພຸ້ນ ຢູ່ທາງແສງຈະເລີນກໍມີຢູ່ໜ້ອຍໜຶ່ງ. ອ້າວ ແຕ່ຢູ່ອັນມັນ ຢູ່ໂພນສະຫວ່າງພຸ້ນມີຫຼາຍ ຊິໄປທາງນ້ຳເຮຍນະ ມີຫຼາຍ ໂດຍ ແຄມທາງ ໂດຍ ຕົ້ນຫຼາຍໆ ຫັ້ນນະ. ລາກະບໍ່ຮູ້ຄືກັນ ໜ້າຈະເຫັນ ເກັບມາລວກກິນກໍໄດ້ ລວກກິນກັບແຈ່ວແຊບ ຂົມໆ. ຂົມເນາະ ກັບກໍໄດ້ນະ ບໍ່ກັບກໍໄດ້ເນາະ ກິນດິບໄດ້ເນາະ. ກໍໜ້າຈະເຄີຍເຫັນຢູ່ຕິ ນ້ອງລາອາດຈະບໍ່ຮູ້ຊື່. ມື້ນີ້ມາຈ້າງເງິນນຳນ້ອງລາໜ້ອຍໜຶ່ງ ເມື່ອກີ້ໄປທາງຍ່າໜ້າເຮືອນ. ເປັນແນວນັ້ນບໍ່ໄດ້ຈ່າຍໃຫ້ເລີຍ ຕິດໜີ້ໄວ້ກ່ອນ ຕິດໜີ້ ບໍ່ມີຄລິບລົງພີ່ນ້ອງເນາະ ຢ້ານ FC ຊິງອງຖ້າເບິ່ງຄລິບ ກໍເລີຍມາຖ່າຍນ້ອງເນາະ. ມື້ນີ້ພໍດີຄລິບໝົດມື້ວານ ຖ່າຍນ້ອງນຸດ ມື້ນີ້ພໍດີນ້ອງລາຢູ່ເຮືອນເດ້. ແມ່ນ ນ້ອງລາກໍພໍດີສະດວກຢູ່ ກໍເລີຍມາຖ່າຍນ້ອງ. ວັນເກີດນ້ອງລາພຸ້ນ ເຮົາຈຶ່ງໄດ້ກິນເສສວນ. ອັນນີ້ລ້ຽງ ເພາະມີ FC ຊິລ້ຽງຢູ່ດອກ. ໂອເຄພີ່ນ້ອງ ເອົາ ຂອບໃຈຂອບຄຸນ FC ເບິດທຸກຄົນເດີ ທີ່ເຂົ້າມາຕິດຕາມຮັບຊົມຄລິບນາງຟ້າແຕ່ຕົ້ນຈົນຈົບເດີເນາະ. ນາງຟ້າ ນາງຂີ້ຕຸ່ມແຫຼະ ນາງດິນ. ຄຳນ້ອຍ ໄປຈົກເອົາຂະໜົມຢູ່ທົ່ງເດີ ເປເດີ ຢູ່ທົ່ງເນາະ ທົ່ງເປຢູ່ອັນຕັ້ງຫັ້ນເດີ. ເອົາ ດຽວບ່າວນຶກກັບສາວລີກັບກ່ອນພີ່ນ້ອງເນາະ ຊິແວະເກັບຜັກເດີ ຜັກໃບຂີ້ເຫຼັກພີ່ນ້ອງເນາະ ເອົາໄປເປັນເປົາ ເອົາໄປຝາກໃຫ້ພີ່ນ້ອງຢູ່ເມືອງນ່ານພຸ້ນ. ໃບຂີ້ເຫຼັກນະ ຮູ້ບໍ່? ໃບຂີ້ເຫຼັກນະ ນ້ອງຈານຍາ ໃບຂີ້ເຫຼັກຂົມໆຈັກໜ້ອຍນະກໍ ໃບມັນຄ້າຍໆຄື ໃບກະຖິນ. ບໍ່ແມ່ນ ໃບກະຖິນຍັງໃບນ້ອຍຢູ່ ໃບໃຫຍ່ໆຈັກໜ້ອຍນະ ໃບໃຫຍ່ໆ ສ່ຳໃບອີ່ຫຍັງເນາະ ໃບມະຂາມນະ. ໂອເຄ ເອົາ ເຈີກັນໃໝ່ໃນຄລິບຕໍ່ໄປ. ເຈີກັນໃໝ່ມື້ອື່ນ ມື້ອື່ນນ້ອງລາຊິໄປຈ້າງແລ້ວ. ຖ້າບໍ່ມີຄົນມາຈ້າງກໍບໍ່ໄດ້ໄປ. ໂດຍ ເອົາ ບາຍບາຍ ບາຍບາຍ ເຈີກັນໃໝ່ພີ່ນ້ອງເນາະ.